ຍຂາດສານອາຫານຍັງເປັນບັນຫາດ້ານໂພຊະນາການຕົ້ນຕໍໃນປະເທດລາວ, ໂດຍສະເພາະໃນເຂດຊົນນະບົດ, ເຊິ່ງຈາກສະຖິຕິທາງການໄດ້ລະບຸວ່າ ອັດຕາການຂາດສານອາຫານຂອງເດັກຕ່ຳກວ່າ 5 ປີ ສູງເຖິງ 33 ສ່ວນຮ້ອຍ, ໃນຂະນະອັດຕານ້ຳໜັກຕ່ຳກວ່າມາດຕະຖານມີເຖິງ 21 ສ່ວນຮ້ອຍ ແມ່ນມາຈາກການຂາດສະບຽງອາຫານທີ່ມີໂພຊະນາການສູງ. ດັ່ງນັ້ນ, ໂຄງການເຄຍຈຶ່ງມີກິດຈະກຳໃນການສົ່ງເສີມການເຮັດສວນຄົວ ເພື່ອສະໜອງເຂົ້າໃນການແຕ່ງກິນໃຫ້ແມ່ ແລະ ເດັກ. ສວນຄົວໂພຊະນາການແມ່ນປະກອບດ້ວຍພືດ 18 ຊະນິດ, ໝູນວຽນປູກໃນສອງລະດູ ເຊັ່ນ ພືດລະດູແລ້ງປະກອບມີ ຜັກກາດຊອມ, ຜັກກາດຕີນໝີ, ຜັກຫົມ, ຜັກບົ້ງ, ຜັກປັງ, ຖົ່ວພູມ, ຖົ່ວພູ ແລະ ຖົ່ວລັນເຕົາ. ພືດລະດູຝົນປະກອບດ້ວຍ ຖົ່ວຂຽວ, ຜັກຕຳມິນ, ຜັກອີຫຸມ, ຕົ້ນແປ້ງນົວ, ໝາກອຶ, ໝາກຫຸ່ງ, ມັນດ້າງ, ງາດຳ ແລະ ໝາກສົມພໍດີ. ຜັກທັງ 18 ຊະນິດແມ່ນງ່າຍໃນການປູກ ແລະ ມີຄຸນຄ່າທາງໂພຊະນາການສູງ, ເຊິ່ງສາມາດນຳມາປຸງແຕ່ງເປັນອາຫານໄດ້ຢ່າງຫຼາກຫຼາຍ. ຜັກທີ່ຂ້ອຍບໍ່ເຄີຍກິນ ບໍ່ເຄີຍເຫັນກະຜັກປັງ, ຜັກກະຈຽບ, ຜັກແປ້ງນົວ. ກະຈຽບຫັ້ນມີລົດຊາດສົມ, ຄັນນ້ຳມັນເອົາໄປກິນກະໄດ້, ຕົ້ມກິນ. ຜັກປັງຫາລວກແກງກະໄດ້, ຜັກແປ້ງນົວໃສ່ອັນນັ້ນແຖມແປ້ງນົວກະໄດ້, ເວລາບໍ່ມີແປ້ງນົວມັນຈັ່ງນົວ. ສວນຄົວຂ້ອຍກວ້າງປະມານ 7 ຄູນ 8 ມີຜັກບົ້ງ, ຜັກກາດຊອມ, ຜັກສະຫຼັດ, ຜັກຫອມປ້ອມ, ຜັກກາດດອກ, ຜັກປັງ, ຜັກຫົມ. ຂ້ອຍມີສວນຄົວແລ້ວກະປະຢັດເງິນປະມານ 50 ພັນຕໍ່ເດືອນ. ແຕ່ກີ້ຫັ້ນບໍ່ມີສວນຄົວກະລູກກະກິນໜ້ອຍ, ແຕ່ດຽວນີ້ຫັ້ນພໍມີສວນຄົວແລ້ວລູກກະກິນຫຼາຍ. ການມີສວນຄົວແຫຼະດີ, ດີຕໍ່ປະຢັດເງິນແດ່, ກະລູກໄດ້ກິນອັນດີຕໍ່ສຸຂະພາບ. ປັດຈຸບັນນີ້ໄດ້ປູກຜັກແລ້ວ ຢູ່ເຮັດສວນຄົວຕົວເອງ ແລະ ບໍ່ໄດ້ໄປຊື້ຜັກແຖວຕະຫຼາດ, ມີແຕ່ກິນໂຕເຮົາປູກເອງ ແລະກະບໍ່ມີສານເຄມີອີກ, ປອດສານພິດ. ເຮົາເຮັດສວນຄົວແລ້ວເງິນກະໄດ້ແດ່ ແລ້ວກະເຮົາໄປຫາແນວອື່ນຫັ້ນປະຢັດໃສ່ໃນຄອບຄົວ, ໂຕໃດເຮົາເຮັດບໍ່ເປັນແລ້ວກະເຮົາຊື້ເອົາ, ໂຕໃດເຮົາເຮັດເປັນເຮົາກະບໍ່ຊື້ເອົາ. ໄດ້ຂາຍມື້ໜຶ່ງຫັ້ນໄດ້ລະ 150,000 ໄດ້ຂາຍຜັກ. ອີງຕາມເຮົາປູກຜັກຫັ້ນ ບາງທີສອງນານມັນໃຫຍ່ກ່ອນ ແລ້ວກະເຮົາຫຼົກໂຕນັ້ນກ່ອນ ແລ້ວກະປະໂຕນ້ອຍຫັ້ນ. ເດືອນໜຶ່ງລາຍຮັບໄດ້ລະ 3-4 ແສນ. ຄັນເຮົາໃສ່ປຸຍນີ້ ແບບດິນມັນຕາຍໄວ, ແບບຜັກມັນບໍ່ງາມ, ເຮົາປູກມີແຕ່ທີດຽວ ແລ້ວກະສອງເທື່ອ. ຄັນເຮົາໃສ່ຕະຫຼອດ ຕະຫຼອດຝຸ່ນ ແລ້ວກະງາມຢູ່. ອັນນີ້ຫັ້ນເຮົາໃສ່ແຕ່ແບບຝຸ່ນທຳມະຊາດນີ້ ມັນງາມຕະຫຼອດເລີຍ. ຕອນນັ້ນບໍ່ມີສວນຄົວ ລູກຫັ້ນບໍ່ເຄີຍກິນຜັກ, ມີແຕ່ກິນເຂົ້າ, ເຂົ້າລ້າໆ ບໍ່ໄດ້ໃສ່ຜັກອີ່ຫຍັງ. ບັດດຽວນີ້ອັນຮູ້ຈັກ ແລະ ອີກຢ່າງກະມີອັນນັ້ນ ໂຄງການເຂົ້າອັນເດ ໂຕເຂົ້າມາຊ່ວຍເຫຼືອໃຫ້ອັນນັ້ນ ອາຫານເດັກຫັ້ນ ແລ້ວກະໂຕນັ້ນແດ່ ແລ້ວກະປູກຜັກໂຕເອງແດ່ ມາໃສ່ ມາເຮັດເຂົ້າປຽກ, ຜັກດອກກັບຍອດໝາກອຶ ແລ້ວກະຜັກບົ້ງລວກຕອນເຊົ້າໃຫ້ລາວກິນ, ໃຫ້ລາວກິນ ແລ້ວກະລູກກະໃຫຍ່ ສະໝອງກະ ເຂົາວ່າເປີດໂປ່ງດີ. ບັນຫາທີໜຶ່ງນີ້ແມ່ນດິນແຂງ, ດິນທີ່ນີ້ດິນຊາຍຫັ້ນນະ ມັນບໍ່ງາມ. ບັນຫາທີສອງລະແມ່ນບໍ່ໄດ້ເຮັດເຮືອນຮົ່ມ ມັນບໍ່ງາມ. ບັນຫາທີສາມລະແມ່ນແມງໄມ້, ໜຶ່ງແມງໄມ້ ສອງມາຫຍັງເຂົາເອີ້ນວ່າ ເອົາມາ ຂີ້ກະເດືອນ ໂຕນັ້ນຂີ້ກະເດືອນຫຼາຍ. ຄັນແກ້ໄຂກະເຮັດແບບທີມງານຝຶກໂລດແລ້ວ ປະຕິບັດຕາມນັ້ນແກ້ໄຂໄດ້. ໜຶ່ງລະແມ່ນດິນຊາຍ, ວິທີການແກ້ນີ້ໃສ່ຝຸ່ນໃຫ້ມັນຫຼາຍ, ຂີ້ງົວຂີ້ແບ້ໃສ່ຫຼາຍ. ສອງລະແມ່ນແກ້ໄຂເຮັດເຮືອນຮົ່ມໃຫ້ມັນງາມ ໃຫ້ມັນດີ ໃຫ້ເຮັດມັນຍາວນານ. ສາມລະແມ່ນເຮົາເຮັດອັນນັ້ນ ນ້ຳຢາຊິໄລ່ແມງໄມ້ ນ້ຳໝັກອັນໂຕນັ້ນ ເອົາມາສີດ ໄລ່ແມງໄມ້ໃຫ້ມັນໄປ. ຈາກເມັດພັນນ້ອຍໆ ສູ່ໂຕະອາຫານທີ່ອຸດົມສົມບູນ, ຈາກຄວາມບໍ່ຮູ້ສູ່ການເປັນຄູສອນ, ຈາກຄອບຄົວທີ່ຂາດໂພຊະນາການ ສູ່ຊຸມຊົນທີ່ເຂັ້ມແຂງ. ນີ້ແມ່ນເລື່ອງລາວຄວາມສຳເລັດຂອງສວນຄົວໂພຊະນາການແຂວງສາລະວັນ. ຂອບໃຈທຸກຄົນທີ່ເຂົ້າຮ່ວມ ແລະ ຮ່ວມກັນສ້າງອະນາຄົດທີ່ດີກວ່າ ແລະ ເລີ່ມຕົ້ນຈາກສວນຄົວບ້ານເຮົາ.